ກະສະບາຍດີທ່ານຜູ້ຊົມເນາະ ທີ່ເຂົ້າມາຮັບຊົມ. ກະພາຍໃນມື້ນີ້ເຮົາກະຈະໄດ້ໄປແກ່ຂີ້ຊາຍເນາະ, ກະຈະຖ່າຍໃຫ້ເບິ່ງພາບບັນຍາກາດເລັກໆນ້ອຍໆເນາະ, ເນື່ອງຈາກເຮົາກະບໍ່ໄດ້ຖ່າຍທຳຄລິບກະດົນພໍສົມຄວນທ່ານຜູ້ຊົມ. ເຮົາກະໄດ້ລົງໄປເອົາຢູ່ຕອນກາງເນາະ, ກະຢູ່ແຄມຂອງທ່ານຜູ້ຊົມ, ເພາະວ່າມັນເປັນທາງທີ່ແບບລົດໄຖສາມາດລົງໄດ້ເນາະ. ເຮົາກະໄປເອົາຕອນເຊົ້າພາຍໃນມື້ນີ້ ປະມານ 10 ກະສອບ ໄດ້ເອົາໄປໄວ້ສວນເນາະ. ກະຢູ່ໃນແຄມຂອງ ຕອນກຳລັງເລີ່ມນີ້ ມາຮັບຊົມກັນເລີຍ. ແລ້ວແຕ່ບ່ອນເອົາມັນໃກ້ນະ. ໂອ້ ຂຶ້ນແລ້ວ ເປັນຊ່ວງເລີຍ. ໂອ້ ປູກຫຼາຍມັນກະເປັນລາຄາເນາະ, ຖ້າຜູ້ໃດສູ້ໄດ້ກະຖືວ່າເກັ່ງຫຼາຍເນາະ, ເນື່ອງຈາກມັນໃນການ ມັນຕ້ອງໄດ້ໃຊ້ເຕົາບົ່ມ ໄດ້ໃຊ້ຟືນໃນການບົ່ມໄລຍະສູງນີ້ ມັນກະຈະໃຊ້ໝົດ ຫາຍາກ ໄປ ພາບບັນຍາກາດເນາະ ພາບບັນຍາກາດລິມໂຂງ ເບິ່ງ ຕອນນີ້ເຮົາກະໄດ້ມາຮອດສວນແລ້ວເນາະ, ເຮົາກະໄດ້ເອົາລົງຢູ່ສວນນີ້ 9 ກະສອບເນາະ, ແລ້ວກະເອົາຂຶ້ນເມືອໜຶ່ງກະສອບເນາະ, ກະເພື່ອທີ່ຈະໃຊ້ເທທັບຕີນເສົາເນາະ. ເຊິ່ງເຮົາກະຈະໄດ້ປຸກສ້າງທີ່ອາໄສຢູ່ພາຍໃນສວນອິນທະຜາລຳຂອງເຮົາເນາະ. ກະດຽວເບິ່ງມີໂອກາດ ເຈມກະຈະໄດ້ຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງເນາະ. ນີ້ກະກຳລັງຂົນລົງ. ກະໂອເຄເນາະ, ສຳລັບຄລິບນີ້ກະມີພຽງສ່ຳນີ້ເນາະ. ກະຂໍຂອບອົກຂອບໃຈທຸກທ່ານທຸກຄົນທີ່ຍັງຕິດຕາມຮັບຊົມ ທີ່ຍັງບໍ່ລືມເຈມນະ. ຊ່ວງນີ້ກະຂໍອະໄພຫຼາຍໆເນາະ ທີ່ເຮົາກະບໍ່ໄດ້ເຮັດຄລິບເນາະ, ກະເນື່ອງຈາກກະເຮັດວຽກເຮັດງານຄືເກົ່າແລ້ວເນາະ, ເຮົາກະບໍ່ຄ່ອຍມີໂອກາດໄດ້ຖ່າຍ, ເຮັດວຽກເມື່ອຍແລ້ວກະບໍ່ມີອາລົມຖ່າຍກະມີເນາະ. ກະບໍ່ຮູ້ວ່າໃຜເປັນຄືເຈມຫຼືບໍ່ເນາະ. ແຕ່ເຈມກະບາງເທື່ອກະຄານນ້ຳໄຫຼກະມີເນາະ ຍ້ອນວຽກເມື່ອຍກະຂໍອະໄພມາທີ່ນີ້. ກະດຽວມີໂອກາດດີໆ ບ່າວລາວເຈມກະຈະຖ່າຍໃຫ້ເບິ່ງຈັບເຈືອເນາະ. ນີ້ກະເປັນສວນອິນທະຜະລຳຂອງເຮົາ ນີ້ກະເປັນການປະສົມເກສອນຮຽບຮ້ອຍ ແລ້ວກະໃສ່ຜ້າຫໍ່ໄວ້ເນາະ ແລ້ວກະໄດ້ທຽວມາໃສ່ນ້ຳ ໃສ່ປຸ໋ຍເນາະ. ກະໂອເຄ ຂໍຈົບຄລິບໄວ້ພຽງສ່ຳນີ້ ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີຄັບ. ເຈັບຄໍໜ້ອຍໜຶ່ງ.